ເຈົ້າເຫັນລົມຫາຍໃຈຢູ່ບໍ່? ລົມຫາຍໃຈນະ ເຫັນຊັດເຈນຢູ່ບໍ່? ລົມຫາຍໃຈຕົວເອງນະ. ລົມ ລົມເຂົ້າທາງຮູດັງນະ ລົມເຂົ້າລົມອອກນະ ຮູ້ສຶກຢູ່? ຮູ້ສຶກ. ນະ ເວລາມັນເຂົ້າ ເຮົາກໍເພີ່ມຄວາມຮູ້ສຶກ ຮູ້ສຶກໄປ ຫາຍໃຈເຂົ້າຮູ້ສຶກ ຫາຍໃຈອອກຮູ້ສຶກ ໃຫ້ຢູ່ແຕ່ລົມຫັ້ນ ບໍ່ໃຫ້ໄປນຳຄວາມຄິດຫັ້ນນະ. ມັນຄິດອະດີດ ຄິດອະນາຄົດ ຄິດຮອດຜູ້ນັ້ນ ຄິດຮອດຜູ້ນີ້ ເຮົາກໍຢ່າໄປຄິດຫາ ຄິດຫາແຕ່ລົມ. ອາຍຸເຮົາຫຼາຍເດ້ ເຫັນບໍ່? ອາຍຸຫຼາຍເດ້ ໃກ້ຊິໄປເດ້ ໃກ້ຊິຕາຍເດ້ ໃກ້ຊິ ໂອ້ ໝໍແລ້ວ. ໃກ້ຊິໄປ ເຮົາກໍຕ້ອງເບິ່ງລົມ ໄປກັບລົມຫັ້ນ ບໍ່ ຖ້າໄປກັບລົມ ມັນກໍຈະໄປແບບທຳມະຊາດ ໄປດີນະ. ຖ້າລືມລົມນີ້ ມັນກໍຈະໄປກະວົນກະວາຍ ໄປຮ້ອນ ໄປບ່ອນບໍ່ດີ. ຖ້າຢາກໄປບ່ອນດີ ບ່ອນສະຫງົບ ບ່ອນມີຄວາມສຸກນະ ຢ່າລືມລົມ ໃຫ້ຮູ້ລົມໄວ້ ໃຫ້ນຶກເຖິງລົມໄວ້ ແລ້ວກໍບໍ່ໃຫ້ຄິດເຖິງເລື່ອງທີ່ຕິດຄ້າງໄວ້. ເຮົາໄປຜູກພັນກັບອັນໃດ ກໍໃຫ້ຖິ້ມອັນນັ້ນ. ບໍ່ໄດ້ຫ່ວງອັນໃດທີ່ບໍ່ໄດ້ຫ່ວງ ບໍ່ໄດ້ຫ່ວງຫຍັງຕິ? ບໍ່ໄດ້ຫ່ວງ. ບໍ່ຫ່ວງ. ຫ່ວງເລີຍ ກໍຫ່ວງແຕ່ທຸກວ່າ ໂອ້ຍ ໄປເຮັດເດີ ບໍ່ຄິດບໍ່ຝັນວ່າຊິເປັນທຸກເປັນຍາກປານນີ້. ບໍ່ຄິດຈັກດີວ່າຊິເປັນທຸກເປັນຍາກ ແຕ່ກີ້ກໍຈັ່ງວ່ານະ. ເຮົາກໍຊ່າງມັນ ມັນເປັນໄປແລ້ວ ເຮົາກໍຊ່າງມັນ. ເຮົາເປັນແບບນີ້ ເຮົາກໍຊ່າງມັນ ກໍຢ່າມັນ. ມື້ນີ້ເຮົາເຖົ້າແລ້ວ ເຮົາກໍປົງ ປ່ອຍວາງ. ເຮົາກໍຫ້າມມັນບໍ່ໄດ້ ເວລາເຮົາປ່ວຍນີ້ ເຮົາກໍຍັງຫ້າມຕົວເອງບໍ່ໄດ້ ແມ່ນບໍ່? ເຮົາເປັນ ບໍ່ມີຫຍັງຫ້າມໄດ້ ມັນກໍເປັນຂຶ້ນມາ. ຕົວເອງກໍຫ້າມບໍ່ໄດ້. ຕໍ່ໄປເຮົາກໍເອົາຕົວເອງໃຫ້ລອດ ເບິ່ງລົມຫັ້ນແຫຼະ. ໄປເທື່ອໜ້າເຮົາກໍຈະໄປດີ ເຮົາບໍ່ໄປບ່ອນທີ່ບໍ່ດີນະ. ເຮົາໜ້ອຍນັ່ງສະມາທິ ຄືໄດ້ຍິນສຽງເທດ ສຽງຖາມເຂົາເຈົ້າ ເອີຍ ອັນຄູບາກໍເທດ ກໍຄືບໍ່ໄດ້ຍິນສຽງເທດ ສຽງອັນນັ້ນ ໄດ້ຍິນແວ່ວໆໆໃສ່ຫູ ບາງຄັ້ງນັ້ນກໍຄືວ່າໄດ້ຍິນເປັນໜ່ວຍເປັນຂໍ້ ບາງຄັ້ງກໍໄດ້ຍິນແຕ່ສຽງລະ ບໍ່ໄດ້ຍິນຂໍ້ຍິນນັ້ນຊັ້ນ. ອັນນັ່ງຢູ່ເຮືອນນະ ນັ່ງຜູ້ດຽວຄືມີເງົາໄປກາຍໜ້າກາຍຫຼັງ ຫຼຽວບໍ່ແມ່ນ ບໍ່ແມ່ນເດີ ເອີຍ ຄືວ່າມີຄົນ